ສະບາຍດີ ສະບາຍດີສາວບຸນປຽງ ສາວລາວເດີເນາະ ສະບາຍດີ FC ເບິດທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີທຸກຄົນເດີ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ເນາະ ກໍເປັນຍາມແລງໆ ທຸກຄົນເອີຍ 3 ໂມງ 4 ໂມງແລ້ວເນາະທຸກຄົນ. ມື້ນີ້ທາງສາວປຽງເອງກໍໄດ້ເດີນທາງມາພີ້ແຫຼະ ໄກເຕີບເນາະ ພາໜຸ່ມໂສດມາຫາສາວໂສດຄືເກົ່າ ເຊິ່ງວ່າສາວໂສດຄົນນີ້ເປັນສາວໂສດໜ້າໃໝ່ ຍັງບໍ່ເຄີຍເປີດໃຈຈັກເທື່ອທຸກຄົນເອີຍ. ມື້ນີ້ນີ້ຊິເປັນຄລິບແລກເນາະ ຫຼືວ່າເປັນມື້ທຳອິດຫັ້ນແຫຼະ ທີ່ວ່າໄດ້ມາຖ່າຍທຳເພິ່ນທຸກຄົນ ຂໍ້ມູນ ຫຼືວ່າຄວາມຮູ້ສຶກເປັນແນວໃດເນາະ ຄິດແນວໃດ ຄືວ່າອອກມາເປີດໃຈ. ທາງສາວປຽງເອງກະຊິໄດ້ຂໍອະນຸຍາດແບບໂອ້ລົມກັບເພິ່ນເທື່ອດຽວເນາະທຸກຄົນເນາະ. ມີແຕ່ວ່າໄປຕິດຕາມຮັບຊົມພ້ອມກັນ. ແນວໃດກໍຝາກ FC ກົດໄລ ກົດແຊ ກົດຕິດຕາມໃຫ້ສາວພຽງແດ່ເດີ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປເນາະ. ຖ້າຫາກວ່າຜິດພາດປະການໃດກໍຂໍໂທດໄວ້ກ່ອນເດີທຸກຄົນເດີ. ໂດຍ ມີແຕ່ວ່າເຂົ້າໄປໂອ້ລົມ ຫຼືວ່າໄປຄຸຍກັບສາວໂສດຂອງເຮົາກັນເລີຍເນາະ. ໂດຍ ສະບາຍດີ ສະບາຍດີ FC ແດ່. ສະບາຍດີ. ໂດຍ ມື້ນີ້ກໍມາຫາສາວໂສດໜ້າໃໝ່ເນາະທຸກຄົນ ເຊິ່ງວ່າມາເປັນມື້ທຳອິດເນາະ. ໂດຍ ກ່ອນອື່ນກໍຂໍອະນຸຍາດແບບຖາມຂໍ້ມູນຂອງເຈົ້າກ່ອນເນາະ. ໂດຍ ຊື່ວ່າແນວໃດ? ຊື່ຫຼ້າເດີ. ຊື່ຫຼ້າ. ປັດຈຸບັນອາຍຸໄດ້ຈັກປີແລ້ວ? 36. 36 ປີ ແຕ່ຍັງຜູ້ຈົບຜູ້ງາມເນາະທຸກຄົນ. ຜ່ານມານີ້ເຄີຍແບບແຕ່ງງານບໍ່? ເຄີຍ. ສ້າງຄອບຄົວມາແລ້ວຈັກເທື່ອ? ເທື່ອໜຶ່ງ. ເປັນແມ່ຮ້າງ ຫຼືວ່າແມ່ໝ້າຍ? ແມ່ຮ້າງ ແມ່ຮ້າງລູກສອງ. ໂດຍ ແມ່ຮ້າງລູກສອງ. ເປັນແນວໃດ ແບບວ່າຄືໄດ້ເລີກລາກັນແລ້ວປັດຈຸບັນ? ເລີກລາກັນ ຄືວ່າບໍ່ເຂົ້າໃຈນີ້ແຫຼະ ຄອບຄົວມັນບໍ່ສົມບູນແບບ. ຄອບຄົວບໍ່ສົມບູນແບບໃດ? ແບບຕິດອັນນີ້ນີ້ແຫຼະ ຕິດສິ່ງເສບຕິດນີ້ແຫຼະ ແລ້ວກໍຢູ່ນຳກັນບໍ່ໄດ້ ແລ້ວຢູ່ກໍຕົບຕີກັນແຫຼະ. ເລີກລາກັນໄປ. ໝາຍເຖິງວ່າເພິ່ນນະທຳຮ້າຍຮ່າງກາຍເຈົ້າບໍ່? ໂດຍ. ຕັ້ງແຕ່ເອົາກັນທຳອິດນີ້ ຄືເພິ່ນກໍເປັນແບບນີ້ຕະຫຼອດມາ ຫຼືວ່າເພິ່ນຫາກໍເປັນ? ຫາກໍເປັນນີ້ແຫຼະ. ຫຼັງຈາກເພິ່ນເປັນແລ້ວກໍໄດ້ແບບບອກ ຫຼືວ່າສອນເພິ່ນຢູ່ບໍ່ ແບບໃຫ້ປ່ຽນໃຫ້ແປງ? ບອກສອນ ເມື່ອຍແຕ່ບອກ ເມື່ອຍແຕ່ສອນ ແລ້ວຍັງຄືເກົ່າ ກວ່າເກົ່າອີກ. ໃນທີ່ນີ້ແຫຼະ ທົນບໍ່ໄຫວບໍ່? ແມ່ນ. ເຈົ້ານີ້ທົນບໍ່ໄຫວແລ້ວ. ແມ່ນ. ເພິ່ນກໍຍອມຈົບບໍ່ເລີຍ ຫຼືວ່າ? ຈົບ. ທຳຮ້າຍຮ່າງກາຍນີ້ຮອດບໍ່ ສາມສີ່ເທື່ອ? ກວ່າແລ້ວ. ຮ້າຍສຸດນີ້ຄືແບບເລືອດອອກບໍ່ ຫຼືວ່າເຈັບຊ້ຳຊື່ໆ? ເລືອດອອກ ເລືອດຕົກຢາງອອກນີ້ແຫຼະ ຕົບຕີນີ້ແຫຼະ. ສາເຫດທີ່ວ່າເພິ່ນຮ້າຍກໍຄືແບບເພິ່ນບໍ່ໄດ້ສະຕິບໍ່ ຫຼືວ່າແບບເພິ່ນຢາກໄດ້ເງິນໄດ້ຄຳນຳເຮົາ? ແມ່ນ ຢາກໄດ້ເງິນຢາກໄດ້ຄຳນີ້ແຫຼະ. ໂດຍ ໂດຍ ກໍເລີຍວ່າຖອຍອອກມາຕິ? ໂດຍ. ຜ່ານມານີ້ໄດ້ປະມານຈັກປີແລ້ວທີ່ວ່າຢູ່ຫ່າງກັນ? 2 ປີ. ໂດຍ ຕະຫຼອດ 2 ປີທີ່ຜ່ານມານີ້ ເຈົ້າແບບໄດ້ຄຸຍກັບໃຜແດ່ແລ້ວບໍ່? ມີໄດ້ຄຸຍກັບພີ່ເລີ. ກັບຜູ້ບ່າວຜູ້ແພ້ວນີ້ນະ? ມີໄດ້ຄຸຍ. ບໍ່ມີໃຜເຂົ້າມາຈີບ ແລ້ວກໍບໍ່ໄດ້ຄຸຍກັບໃຜເລີຍ? ບໍ່. ປິດກັ້ນຕົວເອງບໍ່ ຫຼືວ່າແນວໃດ? ກໍມີໄດ້ປິດກັ້ນແຫຼະ ຫາກແມ່ນມີໄດ້ອັນນັ້ນ ໄປເຮັດງານ. ໂດຍ. ບໍ່ຄ່ອຍຢູ່ບ້ານ ພາລູກພາໄປເລີຍ ໃຫ້ແມ່ເບິ່ງ ແລ້ວວັນນີ້ແມ່ກໍເຖົ້າແລ້ວເດ້. ໂດຍ. ແລ້ວກໍກັບມາ. ຄືລູກຢູ່ນຳເຈົ້າບໍ່ຕອນນີ້? ໂດຍ ແມ່ນ. ເບິດສອງຄົນເລີຍ? ໂດຍ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ຕອນນີ້ເພິ່ນໃຫຍ່ແລ້ວ? 13 ແລ້ວຜູ້ຊາຍ. ເພິ່ນ ຜູ້ນ້ອຍນະຄື 8 ປີ. ໂດຍ ເພິ່ນຮູ້ຄວາມແລ້ວເນາະ? ໂດຍ. ເພິ່ນແບບຮູ້ຈັກຄວາມແລ້ວ ປອງລົມແລ້ວ ປະມານນີ້ນະທຸກຄົນ. ຕັ້ງແຕ່ເລີກລາກັບເພິ່ນແລ້ວ ກໍຄືຝາກລູກໄວ້ນຳແມ່? ໂດຍ ໄວ້ນຳແມ່ ໄວ້ນຳເອື້ອຍ ແລ້ວກໍໄປເຮັດງານ. ເຮັດງານຢູ່ໄທພຸ້ນ? ໂດຍ. ຕອນໄປເຮັດງານຢູ່ໄທ ໄປເຮັດງານຫຍັງຊະ? ໄປເຮັດງານບ້ານ. ງານບ້ານ ສະແດງວ່າເປັນເບິດເນາະ ແບບການແບບແມ່ເຮືອນແມ່ຊານ ກັບເຂົ້າກັບນ້ຳ ພໍໄດ້ຢູ່. ໂດຍ ແລະຕອນນີ້ນີ້ຄືໂສດບໍ່? ໂດຍ. ພ້ອມທີ່ຈະເລີ່ມຕົ້ນຊີວິດໃໝ່ລະບໍ່? ວ່ານັ້ນແຫຼະ. ໂດຍ ພ້ອມທີ່ຈະຮັບເອົາຄົນເຂົ້າມາໃນຊີວິດແລ້ວເນາະ. ໂດຍ. ຄິດວ່າເປີດໃຈຄັ້ງນີ້ນີ້ ຢາກໄດ້ຜູ້ຊາຍແບບທີ່ເປັນປະມານໃດ? ປະມານ ຮູບຮ່າງໜ້າຕາແບບໃດຢາກໄດ້? ເອົາຄົນຫຼໍ່ໆບໍ່ ຫຼືວ່າແນວໃດ? ມີໄດ້ປະເລີແລະຄົນຫຼໍ່ ມີເອົາເດັກນ້ອຍ ແລ້ວກໍມີເອົາຫຼໍ່ເນາະ ມີຫາຫຼໍ່ ເພາະວ່າຂີ້ຮ້າຍ ແບບຂໍແຕ່ເຈີດີ ຊັບພອດເຮົາໄດ້ທຸກຢ່າງນະ. ເອີ ໜ້າຕາບໍ່ກ່ຽວເນາະ. ໂດຍ. ເອີ ໜ້າຕາບໍ່ກ່ຽວ ແລ້ວກະອາຍຸນີ້ຄືຢາກໄດ້ໃຫຍ່ກວ່າຕົວເອງບໍ່? ໂດຍ. ລຸ້ນນ້ອຍກວ່ານີ້ແມ່ນເບິດສິດ. ແມ່ນ. ໃນໃຈແບບບໍ່ມັກຢູ່ແລ້ວບໍ່ ຫຼືແນວໃດ? ກະມີຢູ່ ມັກຢູ່ແລ້ວແຫຼະເດັກນ້ອຍ. ເພິ່ນນ້ອຍ ກະແບບວ່າຢາກສ້າງຄອບຄົວບໍ່ຕອນນີ້ ຫຼືວ່າຢາກຫາຄົນຄຸຍກ່ອນ? ກະຄຸຍໄປກ່ອນແຫຼະເນາະ. ຄັນຄຸຍຖືກໃຈນີ້ພ້ອມສ້າງຄອບຄົວເລີຍບໍ່? ກະຈັ່ງວ່າຄຸຍໆກັນໄປກ່ອນ. ໂດຍ. ເບິ່ງກັນໄປກ່ອນ. ໂດຍ. ປະມານຈັກປີຫາຈັກປີ ກຳນົດສູງສຸດນີ້ເອົາຈັກປີ ອາຍຸເພິ່ນ? 30 ປາຍຂຶ້ນໄປ. ຮອດ 60 70 ບໍ່ ຫຼືວ່າຮອດຈັກປີ? ປະມານນີ້. ໂດຍ ຍັງມີສິດຢູ່ເນາະ 60 ກວ່າໆຍັງໄດ້ຢູ່. ໂດຍ. ໂດຍ ຄືໃຜທີ່ວ່າມັກ ຫຼືວ່າຖືກຊະຕາກັບເພິ່ນ ກໍລອງເຂົ້າມາຄຸຍເບິ່ງກ່ອນເນາະ. ໂດຍ ບາງທີແບບວ່າໄປກັນໄດ້ກໍອາດຈະມີຂ່າວດີເນາະ. ໂດຍ. ຄົນເກົ່າກີ້ນີ້ກໍແມ່ນໄດ້ຕົບໄດ້ແຕ່ງຮຽບຮ້ອຍເນາະ. ໂດຍ. ໂອ້ ສຽງລົດກໍດັງໆເນາະທຸກຄົນ ຢູ່ແຄມທາງ ຈັກຊິໄດ້ຍິນສຽງເພິ່ນຫຼືບໍ່ທຸກຄົນ. ຫຼັກໆນີ້ຢາກໄດ້ຜູ້ຊາຍທີ່ແບບນິໄສເປັນແບບໃດ? ໃຈຮ້ອນ ໃຈເຢັນບໍ່ ນິໄສດີ ໃຈດີ. ແປວ່າ ພ້ອມທີ່ຮັບເຮົາໄດ້ຫັ້ນນະ. ຮັບເຮົາໄດ້ກໍຮັບລູກເຮົາໄດ້ນຳ. ໃຈດີເນາະ. ໂດຍ. ໃຈດີນີ້ໝາຍເຖິງວ່າຮັກແພງເຮົາ. ໂດຍ. ຮັກແພງລູກນຳ. ໂດຍ. ຢາກໄດ້ຄົນທີ່ວ່າມີອາຊີບການງານເຮັດ ມີແບບວຽກເຮັດງານທຳທີ່ໝັ້ນຄົງ ຫຼືວ່າແນວໃດ? ເອີ ກໍຢາກໄດ້ວຽກອາຊີບທີ່ໝັ້ນຄົງຫັ້ນແຫຼະເນາະ ເຮົາກໍບໍ່ໄດ້ເຮັດໄປເລີຍ. ໂດຍ ໂດຍ. ປັດຈຸບັນ ຫາຜູ້ສ້າງຜູ້ສາຊ່ອຍ. ເອີ ເດີ ປັດຈຸບັນນີ້ຄືແບບເຈົ້າຢູ່ນຳພໍ່ແມ່ ຫຼືວ່າ ຢູ່ຜູ້ດຽວ? ຂ້ອຍໄດ້ເຮືອນກໍພາແມ່ເຮັດແຕ່ລະເຂຢູ່ ອັນນີ້ເຮືອນລູກເຮືອນຫຼານ. ໂອ້ ໂດຍ ໂດຍ. ຍັງມີໄດ້ເຮືອນຂອງຕົວເອງ. ເຮືອນຍັງເກົ່າກຶກຢູ່. ຍັງເປັນເຮືອນໄມ້ບໍ່? ຍັງເປັນເຮືອນໄມ້ ພາແມ່ເຮັດ ຊິເດາະເບິດແຫຼະ. ໂດຍ ອັນນັ້ນຄືເປັນເຮືອນເຈົ້າເອງຕົວນັ້ນບໍ່? ໂດຍ. ສ່ວນເຮືອນພໍ່ເຮືອນແມ່ນີ້ກໍຕ່າງຫາກອີກ. ໂດຍ. ໂຕທີ່ວ່າເຈົ້າຢູ່ນີ້ເປັນສິນສົມສ້າງເກົ່າບໍ່? ຂອງແມ່ ຂອງແມ່ຊື້ໃຫ້. ໂດຍ. ມີແມ່ນສິນສົມສ້າງກັບຜູ້ເກົ່າ. ກັບຜູ້ເກົ່ານີ້ສິນສົມສ້າງມີຫຍັງແດ່ຊະ? ມີໄດ້ປະເລີ. ໄດ້ແຕ່ພະຍານຮັກມາເນາະ. ໂດຍ. ຢູ່ເຮືອນແບບ ຢູ່ແບບຕາມລຳພັງ. ໂດຍ. ລູກເຕົ້າກໍເອົາມາຢູ່ນຳບໍ່ປັດຈຸບັນ? ໂດຍ. ຄືກັບມານີ້ ກັບມາພັກຜ່ອນ ຫຼືວ່າຍັງຊິໄປຫາ? ກັບມາແຫຼະ ແມ່ກໍເຖົ້າແລ້ວເດ້. ໂດຍ. ແມ່ກໍເອົາລູກເຮົາບໍ່ໄດ້ແລ້ວເດ້ ມາຢູ່ນຳລູກ. ຊິມາຢູ່ນຳລູກເລີຍນີ້? ແມ່ນ. ແມ່ນີ້ປະມານຈັກປີແລ້ວ? 90 ປາຍປີເລີຍ. ຈັ່ງພໍຈັ່ງວ່າເອົາບໍ່ໄດ້ເນາະ ເພິ່ນ ແມ່ນ ເພິ່ນເມື່ອຍແຮງແລ້ວ ເພິ່ນເຖົ້າ ເຖົ້າແຮງແລ້ວ ມີເຫັນຮຸ່ງແລ້ວ ໃຫ້ເພິ່ນພັກຜ່ອນ ຄືຈະວ່າຫັ້ນແຫຼະ. ເຖົ້າພໍ່ກັບເຖົ້າແມ່ຍັງຢູ່ນຳກັນບໍ່? ຢູ່ແຕ່ແມ່ ພໍ່ເສຍແຕ່ຂ້ອຍຍັງນ້ອຍ. ໂດຍ ທັງເບິດນີ້ມີອ້າຍເອື້ອຍນ້ອງກັນຈັກຄົນ? ມີເອື້ອຍຢູ່ສີ່ຄົນ. ເອື້ອຍສີ່ ຫ້າທັງເຈົ້າບໍ່? ແມ່ນ. ເຈົ້າເປັນຄົນສຸດທ້ອງ? ແມ່ນ. ປັນລູກຫຼ້າ ອ້າຍເອື້ອຍນ້ອງຄືແບບເພິ່ນເອົາລູກເອົາເມຍເບິດແລ້ວບໍ່? ໄດ້ຄອບໄດ້ຄົວໝົດເລີຍ. ສະແດງວ່າຕອນນີ້ນີ້ຍັງແຕ່ເຈົ້າ. ແມ່ນ ຍັງທຸກຢູ່ ລູກຫຼ້າຍັງທຸກກວ່າໝູ່. ກໍບໍ່ເປັນຫຍັງເນາະທຸກຄົນ ຜິດພາດມາມັນກໍເລີ່ມຕົ້ນໃໝ່ໄດ້ເນາະ. ຕອນທີ່ເອົາກັນກໍແບບຢາກຢູ່ນຳກັນເລີຍຫັ້ນແຫຼະ ໃຜກໍຄືກັນເນາະ. ແມ່ນ. ແຕ່ມັນຮອດຈຸດທີ່ວ່າມັນອີ່ມໂຕແລ້ວ ເຮົາກໍຕ້ອງອອກມາຈາກຈຸດນັ້ນເດ້. ແມ່ນ. ກໍເລີ່ມຕົ້ນຊີວິດໃໝ່ ຫາໃໝ່ລອງເບິ່ງ. ຄິດແນວໃດ ແບບວ່າຄວາມຮູ້ສຶກເນາະ ຄວາມຮູ້ສຶກແລກທີ່ວ່າອອກມາເປີດໃຈນີ້ເປັນແນວໃດແດ່? ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນແຫຼະ ມີເຄີຍເຂົ້າກ້ອງເນາະ ມີເຄີຍສຳພາດ. ຢາກອາຍໆແຫຼະເນາະ. ໝູ່ຄູ່ແນະນຳບໍ່ ຫຼືວ່າເຮົາຕິດຕາມຊ່ອງຢູທູບມາເອງ? ອັນໝູ່ຄູ່ນີ້ແຫຼະ ອ້າຍເອື້ອຍນ້ອງແນະນຳ. ໂດຍ ຢາກໃຫ້ມີຄູ່ມີຄີງວ່າຊັ້ນເນາະ. ໂດຍ. ຄິດດົນບໍ່ສາ ຈັ່ງອອກມາເປີດໃຈ? ດົນເຕີບ. ຕອນແລກນີ້ເປັນແນວໃດ? ຍັງອາຍຫຼືແນວໃດ? ອາຍຢູ່ແຫຼະ. ເຈົ້າເປັນລູກຫຼ້າແນວນີ້ ຖ້າວ່າມີແບບຜູ້ບ່າວທີ່ວ່າເພິ່ນມັກຮັກເຮົາເນາະ ຢາກໃຊ້ຊີວິດຄູ່ກັບເຮົາ ແບບວ່າເພິ່ນຢາກເອົາໄປຢູ່ນຳນີ້ໄດ້ບໍ່? ລູກຊິຢູ່ນຳໃຜ? ລູກ ທັງລູກທັງແມ່. ແມ່ກໍເຖົ້າແລ້ວນະ. ສະແດງວ່າໄປບໍ່ໄດ້ບໍ່? ໄປບໍ່ໄດ້. ຕ້ອງໄດ້ເບິ່ງແຍງແມ່ກັບລູກ. ແມ່ນ. ສົມມຸດວ່າເພິ່ນມາຢູ່ພີ້ກໍມັນຊິແບບໂອເຄບໍ່? ເຈົ້າຄິດວ່າແນວໃດ? ສ່ວນຫຼາຍເນາະ ເພິ່ນຊິມີງານມີການແບບທີ່ວ່າເພິ່ນເຮັດເປັນປະຈຳຢູ່ທາງນັ້ນເນາະ ເພິ່ນອາດຈະມາຢູ່ນຳເຮົາບໍ່ໄດ້ຫັ້ນນະ ກໍເລີຍວ່າຢາກຫາເມຍ ຢາກຫາເມຍໄປຢູ່ນຳ ສ່ວນຫຼາຍ 90% ນະ. ໂອ້. ເຮັດແນວໃດບັດນີ້? ທ່ຽວໄປທ່ຽວມາໄດ້ບໍ່ຊະ? ໄດ້ຢູ່ ຄັນວ່າ. ລູກເຕົ້ານີ້ກໍທ່ຽວໄປທ່ຽວມານຳເຮົາເນາະ. ໃນໃຈຢາກໄດ້ ໃນໃຈຢາກໄດ້ແບບວ່າຜູ້ບ່າວລາວ ຫຼືວ່າຜູ້ບ່າວໄທ ຫຼືວ່າຢູ່ຕ່າງປະເທດ? ໜ້າເຈີກໍຕ່າງປະເທດພຸ້ນແຫຼະເນາະ. ມັກທາງໄກພຸ້ນນະ. ທາງໄກ. ໂດຍ ເລື່ອງການສື່ສານນີ້ເຮົາໄດ້ເບິດບໍ່? ລາວ ໄທ. ໄດ້. ຕ່າງປະເທດກໍໄດ້ບໍ່? ໄດ້. ເອົາອີ່ຫຼີ? ປ້າ ຈະມີ ສາມາດເວົ້າພາສາຕ່າງປະເທດໄດ້. ໂອ້ ຫຍັງ ບໍ່ໄດ້ແລ້ວ. ຂ້ອຍກຳລັງຕື່ນເຕັ້ນ ຊິໄດ້ພໍ້ສາວໂສດທີ່ວ່າສື່ສານກັບຄົນຕ່າງປະເທດ. ມີໄດ້ແຫຼະ ແຕ່ໂຕລາວຍັງມີໄດ້ແຫຼະ. ອໍ ເອົາ ເຈົ້າອ່ານບໍ່ອອກບໍ່ ຫຼືແນວໃດ? ອ່ານກໍພໍໄດ້ປູໆປາໆນັ້ນແຫຼະ. ໂດຍ ເອົາ ເວລາສື່ສານນີ້ ເຮົາຕ້ອງເຮັດແນວໃດ? ເວລາແບບຜູ້ບ່າວເຂົ້າມາຄຸຍນີ້ ຕ້ອງໃຫ້ເພິ່ນເຮັດແນວໃດ? ພິມມາບໍ່ ຫຼືວ່າອັດສຽງ ຫຼືວ່າໂທເອົາ? ອັດສຽງກໍໄດ້. ອ່ານບໍ່ເປັນເນາະ. ໂດຍ. ໄດ້ກໍແບບວ່າຢ້ານມັນບໍ່ຖືກເບິດເດ້ເນາະ. ໂດຍ. ສື່ສານກັນແບບວ່າ ຊິວ່າແນວໃດ ທາງສຽງໜ້າຈະໂອເຄ ໜ້າຈະເຂົ້າໃຈກັນກວ່າ. ໂດຍ. ແຕ່ຕະກີ້ເຮົາຮຽນຈົບຮອດຫ້ອງໃດຊະ? ຫ້ອງ ຮຽນ ປ.5 ກໍມີຈົບຊ້ຳ. ຄືມາອອກໄວແທ້? ມັນຖານະຍາກຈົນນະນະ. ໂອ້ ໂດຍ ກໍເລີຍບໍ່ໄດ້ຮຽນຕໍ່ຊິບໍ່? ແມ່ນ. ຮອດຫ້ອງ ປ.5 ແຕ່ວ່າອ່ານບໍ່ແຕກເບິດເນາະ. ຕອນນັ້ນນີ້ອາຍຸປະມານຈັກປີ? ຕອນທີ່ວ່າຮຽນຈົບ ຊິຈົບ ປ.5 ອາຍຸປະມານຈັກປີຕອນນັ້ນ? ປະມານ ປີວະ ບໍ່ຈື່ວະ ປະມານ 17 18 ນີ້ແຫຼະ ແລ້ວກໍອອກ. ໂດຍ ອອກແລ້ວກໍໄປໄທເລີຍບໍ່? ຢູ່ບ້ານນີ້ແຫຼະ. ສ້າງຄອບຄົວກ່ອນ. ໂດຍ. ແລ້ວທີນີ້ຖ້າວ່າຜູ້ບ່າວເພິ່ນຢາກໂທ ຫຼືວ່າຢາກທັກມາຫຼິ້ນນຳເນາະ ແຈ້ງຫຍັງໃຫ້ເພິ່ນ? ເອົາ ທັງຫຼາຍ ເຟສບໍ່ຄ່ອຍໃຊ້. ໂດຍ. ໂທລະສັບມີເຄື່ອງດຽວ ຍາດກັນກັບລູກຢູ່. ໄດ້ ໄດ້ ເອົາເປັນລາຍເອົາເນາະ. ໂດຍ. ກະວ່າງຕອບ ຫຼືວ່າມີເວລາໃຫ້ເພິ່ນຢູ່ບໍ່? ໄດ້ຢູ່. ເພິ່ນແບບທັກມາຫຼິ້ນນຳໄດ້ປະມານຊ່ວງໃດ ທີ່ວ່າເຈົ້າວ່າງນະ ແບບເຊົ້າແລງ ຫຼືວ່າ 24 ຊົ່ວໂມງ? ວ່າງ ວ່າງຕະຫຼອດເລີຍ. ເວລາທີ່ວ່າເພິ່ນທັກມາ ຊິໄດ້ບອກເພິ່ນຖືກເນາະ ຈັ່ງບໍ່ລົບກວນເວລາເຈົ້າເຮັດວຽກເຮັດງານເດ້. ຕອນແລງໆກໍໄດ້. ໂອ້ຍ ຕອນແລງ. ມາຢູ່ບ້ານນີ້ເປັນແນວໃດແດ່ແລ້ວຊະ? ມີຄວາມສຸກດີຢູ່ບໍ່? ມີຄວາມສຸກຢູ່ ແຕ່ບໍ່ມີເງິນໃຊ້. ດີຢ່າງໜຶ່ງ ບໍ່ດີຢ່າງໜຶ່ງ. ດີຢ່າງໜຶ່ງ ບໍ່ດີຢ່າງໜຶ່ງ. ອົບອຸ່ນຢູ່ກັບຄອບກັບຄົວ. ບໍ່ໄດ້ເຮັດອາຊີບເສີມເລີຍບໍ່? ບໍ່ມີຫຍັງເຮັດ ມີແຕ່ເຮັດໄຮ່ເຮັດນາຫັ້ນແຫຼະ ບ້ານເຮົາ. ໂດຍ ເຈົ້າກໍເຮັດນາບໍ່ຊະແຕ່ລະປີ? ເຮັດແຫຼະ. ໃຜພາເຮັດ? ເພາະວ່າເຮົາຄືເສຍ ຢູ່ນຳອັນນີ້ແຫຼະ ເຮັດນຳເອື້ອຍ ເຮັດນຳພີ່ອ້າຍນີ້ແຫຼະ ນຳເຂົາເອື້ອຍນີ້ແຫຼະ. ເພິ່ນແບ່ງເຂົ້າໃຫ້ບໍ່? ແບ່ງ. ເຮົາບໍ່ມີເສົາຫຼັກເນາະ. ແມ່ນ. ຂາດແບບຜູ້ຊາຍບໍ່ ຫຼືວ່າລູກເຮົາກໍສາມາດເຮັດໄດ້ແລ້ວບໍ່? ລູກກໍຍັງເຮັດບໍ່ໄດ້. ແຮງຍັງບໍ່ເຖິງຕິ? ແມ່ນ. ປີນີ້ກໍກະວ່າຊິເຮັດນາ. ເຮັດນາແຫຼະ. ເດີ ໃນຄວາມຄິດນີ້ ຜູ້ບ່າວທີ່ວ່າເປັນພໍ່ຮ້າງພໍ່ໝ້າຍ ມີລູກຕິດມານຳ ກະທາງເຈົ້າໃຫ້ໂອກາດເພິ່ນຢູ່ບໍ່? ໃຫ້ຢູ່. ຄຸຍໄດ້ເນາະ? ຄຸຍໄດ້. ເຈົ້າລູກສອງ ຖ້າວ່າເພິ່ນມີລູກມານຳອີກກະດີບໍ່? ໂດຍ ເຈົ້າບໍ່ໄດ້ມີໂລກປະຈຳໂຕຫຍັງບໍ່? ບໍ່. ແຂງແຮງປົກກະຕິ. ໂດຍ. ສາມາດມີລູກເພີ່ມໄດ້ບໍ່ນີ້? ໄດ້. ຍັງຄືຜູ້ສາວນີ້ເນາະທຸກຄົນ ບໍ່ໄດ້ຄືແບບວ່າຄົນໄດ້ລູກໄດ້ຜົວແບບອີຫຍັງນະ ແບບຍັງຄືຜູ້ສາວຢູ່ໃດ໋. ກໍມີແຕ່ປະມານນັ້ນແຫຼະເນາະ ໃຜທີ່ວ່າມັກຮັກກະທັກມາຫຼິ້ນນຳເພິ່ນໄດ້. ໂດຍ. ຕອນນີ້ນີ້ໂສດສະໜິດເລີຍ? ໂສດສະໜິດ. ໂທລະສັບງຽບບໍ່? ງຽບ ມີແຕ່ລູກຫຼິ້ນແຕ່ລະມື້ແຕ່ລະຄືນ. ບໍ່ເຫງົາບໍ່ ແບບໃນຟີລແບບຢູ່ຄົນດຽວແບບໂດດດ່ຽວນະ? ກະເຫງົາຫັ້ນແຫຼະ ຈັ່ງມາຫາຄົນຄຸຍນີ້. ຫາກໃນໄລຍະເວລາ 2 ປີນີ້ ຄືບໍ່ໄດ້ຮູ້ສຶກວ່າຢາກມີຄູ່ບໍ່? ນັ້ນແຫຼະ ບໍ່ຮູ້ສຶກ. ກໍຄິດຢາກມີຢູ່ ແຕ່ມັນບໍ່ມີຄົນເຂົ້າມາ. ແມ່ນ. ກໍເລີຍລອງແບບວ່າເປີດໃຈອອກສູ່ແບບອອນລາຍ ຫຼືວ່າໂລກກວ້າງລອງເບິ່ງເນາະ. ໂດຍ. ດຽວ FC ຊິຖາມວ່າຜູ້ບ່າວຜູ້ແພ້ວແຖວບ້ານໄປໃສເບິດ ກໍຄືມັນບໍ່ມີໃຜເຂົ້າມາເນາະທຸກຄົນ. ແມ່ນ. ໜ້ອຍນັກເນາະ ເພິ່ນຊິຮັບເຮົາໄດ້. ແມ່ນ. ແຖວ ຄັນແບບວ່າແຖວບ້ານເຮົານີ້ ເພິ່ນຊິຮັບເຮົາໄດ້ນີ້ໜ້ອຍນັກ. ແມ່ນ. ນອກຈາກວ່າຢູ່ບ້ານອື່ນທາງອື່ນ ເພິ່ນບໍ່ລັງກຽດເຮົາເນາະ. ໂດຍ. ສ່ວນໂຕແລ້ວກໍເວົ້າຫຼາຍຢູ່ບໍ່? ເປັນຄົນເວົ້າຫຼາຍ ໄມ່ຄ່ອຍເວົ້າ. ເຈົ້າເປັນສາວຜູ້ໄທບໍ່? ໂດຍ. ເປັນຜູ້ໄທທຸກຄົນເລີຍ. ຮີດຜູ້ໄທເລີຍເນາະ. ແມ່ນ. ພໍ່ກໍເປັນຜູ້ໄທ ແມ່ກໍຜູ້ໄທບໍ່? ແມ່ຜູ້ໄທ ພໍ່ລາວ. ແຕ່ທີ່ນີ້ໄດ້ນຳແມ່. ໄດ້ນຳແມ່. ແມ່ພາເວົ້າແລ້ວກໍລຶ້ງເລີຍບໍ່? ແມ່ນ. ອ້າຍເອື້ອຍນ້ອງເພິ່ນກໍຢູ່ແຖວບ້ານເຮົານີ້ບໍ່ຕອນນີ້? ໂດຍ. ເອົາຜົວເອົາລູກແຖວບ້ານນີ້ເບິດເລີຍ? ໂດຍ. ປາໂທ້ ກໍດີຄືກັນເນາະ. ແຕ່ລະມື້ແຊວໆຢູ່ບໍ່? ແມ່ນ. ລືມຖາມກ່ຽວກັບລູກເຈົ້າ ເພິ່ນຍັງຮຽນບໍ່ຕອນນີ້? ລູກຍັງຮຽນໝົດສອງ ຜູ້ຊາຍນະ ມ.2 ແຫຼະ. ຜູ້ຍິງຫາກໍ ປ.2. ມ.2 ກັບ ປ.2. ໂດຍ. ໃຜໄປສົ່ງເພິ່ນແຕ່ລະມື້ແຕ່ລະວັນ? ຍ່າງໄປ. ມີແຕ່ລົດ ແມ່ຢ່າໄປສົ່ງເດີ. ບໍ່ມີລົດເລີຍບໍ່ຢູ່ເຮືອນນີ້? ບໍ່ ບາງມື້ກໍຢືມລົດເຂົາເອື້ອຍນີ້ແຫຼະໄປສົ່ງ ບາງມື້ກໍຍ່າງໄປ. ປາໂທ້ ເອົາຕົງໆ ຄືຍັງບໍ່ທັນມີອີ່ຫຍັງທີ່ວ່າເປັນຂອງເຮົາເນາະ. ໂດຍ ແມ່ນ. ຍັງຫາຄົນທີ່ວ່າມາສ້າງມານັບໜຶ່ງໃໝ່ນຳເນາະ. ໂດຍ. ຄອບນັບໜຶ່ງໃໝ່. ໂດຍ. ກໍໂອເຄຊັ້ນເນາະທຸກຄົນ. ຄົນເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ຫຼືວ່າທາງເຈົ້າມີຫຍັງຢາກຝາກເຖິງໜຸ່ມໆ ທີ່ວ່າເພິ່ນຊິເຂົ້າມາຄຸຍກັບເຮົາບໍ່ ນັບຕັ້ງແຕ່ມື້ນີ້ເປັນຕົ້ນໄປເນາະ? ເຮົາມາກໍຢາກໃຫ້ຈິງໃຈ ແລ້ວກໍພ້ອມທີ່ຊິຮັບເຮົາໄດ້ເນາະ ແລ້ວກໍຊັບພອດເຮົາໄດ້ທຸກຢ່າງ. ໂດຍ ເບິດແລ້ວບໍ່? ໂດຍ. ໂອເຄ ສຳລັບຄລິບນີ້ສາວບຸນປຽງກະຊິໂອ້ລົມພຽງແຕ່ເທົ່ານີ້ເນາະ ມື້ໜ້າມື້ໃນຖ້າວ່າມີຫຍັງເພີ່ມເຕີມຈະມາແຈ້ງໃໝ່ເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.